ສະບາຍດີ. ສຳລັບຂ່າວເດັ່ນໃນປະເທດລາວ ແລະ ຮອບໂລກ ປະຈຳວັນທີ 3 ເມສາ 2026 ມີປະເດັນທີ່ໜ້າສົນໃຈດັ່ງນີ້. ຂ່າວເດັ່ນໃນລາວ, ວິກິດການມົນລະພິດທາງອາກາດ, ກົມປ່າໄມ້ລາຍງານການກວດພົບຈຸດຄວາມຮ້ອນ ຫຼືວ່າ ຮອດສະປອດ ຫຼາຍກວ່າ 16,000 ຈຸດທົ່ວປະເທດໃນຊ່ວງ 3 ເດືອນທຳອິດຂອງປີ 2026. ຄ່າຝຸ່ນ PM 2.5 ໃນຫຼາຍແຂວງ, ລວມທັງນະຄອນຫຼວງວຽງຈັນ, ສູງເກີນມາດຕະຖານຄວາມປອດໄພ, ເຮັດໃຫ້ປະຊາຊົນຕ້ອງປັບປ່ຽນການໃຊ້ຊີວິດປະຈຳວັນ ເພື່ອຫຼີກລ່ຽງຜົນກະທົບຕໍ່ສຸຂະພາບ. ອັດຕາເງິນເຟີ້ພຸ່ງສູງ, ອັດຕາເງິນເຟີ້ໃນເດືອນມີນາ 2026 ດີດຕົວຂຶ້ນເປັນ 9.7%, ຊຶ່ງຖືວ່າສູງທີ່ສຸດໃນຮອບ 11 ເດືອນ. ສາເຫດຫຼັກແມ່ນມາຈາກວິກິດການລາຄານ້ຳມັນໃນຕະຫຼາດໂລກ ທີ່ເຮັດໃຫ້ຄ່າຄອງຊີບເພີ່ມສູງຂຶ້ນ. ການຮ່ວມມືລາວ-ຫວຽດນາມ, ມີການຈັດພິທີມອບຮັບໂຄງການບູລະນະປະຕິສັງຂອນອະນຸສອນສະຖານປະທານໂຮຈິມິນ ຢູ່ແຂວງສະຫວັນນະເຂດ ເພື່ອຮັດແໜ້ນສາຍພົວພັນມິດຕະພາບ. ເປົ້າໝາຍການທ່ອງທ່ຽວ, ລາວຕັ້ງເປົ້າໝາຍດຶງດູດນັກທ່ອງທ່ຽວໃຫ້ໄດ້ 6 ລ້ານຄົນໃນປີ 2026 ໂດຍຄາດວ່ານັກທ່ອງທ່ຽວຈາກຈີນຈະມີປະມານ 2 ລ້ານຄົນ. ທ່ານຜູ້ຊົມຜູ້ຟັງທີ່ນັບຖືຮັກແພງ, ທ່ານເຂົ້າໃຈຈັ່ງໃດກ່ຽວກັບຄຳວ່າ ການຮ່ວມມືລາວ-ຫວຽດນາມ ທີ່ມີພິທີມອບຮັບອະນຸສອນສະຖານໂຮຈິມິນ ຢູ່ແຂວງສະຫວັນນະເຂດ ເພື່ອຮັດແໜ້ນສາຍພົວພັນມິດຕະພາບ? ໃນຄວາມຄິດຂອງຂ້າພະເຈົ້ານີ້ ມັນແປວ່າ ລາວຮັບເອົາ ໃນຄວາມໝາຍວ່າເປັນຫົວເມືອງຂຶ້ນຂອງຫວຽດນາມແລ້ວ, ເພາະລາວຮັບຮູ້ ແລະ ອະນຸຍາດໃຫ້ຫວຽດນາມມາກໍ່ຮູບຜູ້ນຳສູງສຸດຂອງຫວຽດນາມຢູ່ລາວ, ຊຶ່ງບໍ່ຄ່ອຍມີໃນໂລກນີ້, ນອກຈາກຮູບທ່ານເລນິນ ນັກປະຕິວັດສະຫະພາບໂຊວຽດ ເອົາໄປຕັ້ງຢູ່ປະເທດທີ່ເປັນຫົວເມືອງຂຶ້ນກັບໂຊວຽດໃນສະໄໝນັ້ນ. ນີ້ກໍເຊັ່ນດຽວກັນ, ຫວຽດນາມເອົາຮູບບັນພະບຸລຸດຂອງເຂົາມາຕັ້ງຢູ່ລາວ, ກໍໝາຍຄວາມວ່າຈັ່ງໃດພີ່ນ້ອງ? ເປັນຫົວເມືອງຂຶ້ນຂອງເຂົາແມ່ນຫວາ? ນີ້ຄືຂ່າວເດັ່ນໃນມື້ນີ້. ຂ່າວເດັ່ນຮອບໂລກ, ຄວາມຕຶງຄຽດໃນຕາເວັນອອກກາງ, ສົງຄາມລະຫວ່າງສະຫະລັດ, ອິດສະຣາເອວ ແລະ ອີຣານ ກ້າວເຂົ້າສູ່ອາທິດທີ 5. ມີລາຍງານວ່າອີຣານໄດ້ຍິງລູກສອນໄຟຊຸດໃໝ່ໃສ່ອິດສະຣາເອວ ແລະ ໂຈມຕີໂຮງກັ່ນນ້ຳມັນໃນອ່າວເປີເຊຍ, ຂະນະທີ່ສະຫະລັດໄດ້ໂຈມຕີຂົວທີ່ໃຫຍ່ທີ່ສຸດໃນອີຣານ. ລາຄານ້ຳມັນໂລກ, ຜົນກະທົບຈາກສົງຄາມເຮັດໃຫ້ລາຄານ້ຳມັນດີດຕົວສູງຂຶ້ນຢ່າງຮຸນແຮງ, ສົ່ງຜົນກະທົບຕໍ່ລາຄາເປ້ຍຍົນ ແລະ ຄ່າຂົນສົ່ງທົ່ວໂລກ. ການເມືອງໃນມຽນມາ, ຜູ້ນຳທະຫານມຽນມາ ມິນ ອອງ ລາຍ ໄດ້ຮັບເລືອກເປັນປະທານາທິບໍດີໂດຍຄະນະກຳມະການເລືອກຕັ້ງ. ພາລະກິດອະວະກາດ, ຍານອາຕິມິສ 2 ຂອງນາຊາໄດ້ອອກຈາກວົງໂຄຈອນຂອງໂລກ ແລະ ກຳລັງມຸ່ງໜ້າສູ່ດວງຈັນໃນພາລະກິດປະຫວັດສາດ.